ສະບາຍດີ, ຕອນນີ້ກໍຢູ່ແອດມິນດີຈາກລາວກຳພ້າເດີ. ມື້ນີ້ແອດກໍຈະມາສອນເບສິກເນາະ, ວິທີການຕັດເສັ້ນ, ມາຕັດເສັ້ນໂຊນຸດ ແລ້ວກະໃຊ້ນ້ຳຢາໄມ້ສຳລີພັນຫົງເນາະ ທີ່ມີນ້ຳຢາສຳລັບລົບນ້ຳໝຶກລະ ມາລົບນ້ຳໝຶກຄາບອອກເນາະ. ຈະເປັນແບບນີ້ເລີຍ. ແລະ ແອດແນະນຳໃຫ້ຕັດເສັ້ນຕອນທີ່ມັນຍັງຢູ່ໃນແຜງເນາະ, ບໍ່ແມ່ນຕັດອອກມາແລ້ວຕັດເສັ້ນ. ຕໍ່ໄປຈະເປັນການໃຊ້ຄຣີມຕັດເນາະ ສອງຄຣີມ. ປົກກະຕິເຮົາຈະມັກຕັດແບບນີ້ເນາະ ແມ່ນບໍ່? ແຕ່ແອດຈະບໍ່ເຮັດແບບນັ້ນເນາະ. ໃນການຕັດແຜງພລາສຕິກກຳພ້າເນາະ ຈະໃຊ້ຢູ່ສອງຄຣີມ, ເຊິ່ງຄຣີມທຳອິດແອດຈະໃຊ້ຄຣີມໂຕພລາໂຕເນາະ ໃນການຕັດຊິ້ນສ່ວນກາງກຳພ້າອອກມາເປັນແບບນີ້, ແລ້ວກໍຈະໃຊ້ອີກຄຣີມໜຶ່ງທີ່ເປັນຄຣີມໄຊຄັດເນາະ ມາຕັດຊິ້ນສ່ວນງານເນາະ, ຕັດແຜງລັນເນີອອກຈາກໂຕຂອງຊິ້ນສ່ວນງານ, ເຮັດໃຫ້ມັນຖິ້ມຮອຍເກດໄດ້ໜ້ອຍທີ່ສຸດ ແລ້ວກໍເຮັດໃຫ້ໂຕງານອອກມາດີ ແລ້ວກໍງາມທີ່ສຸດເນາະ. ນີ້ແບບນີ້ ຖືວ່າເປັນອີກວິທີໜຶ່ງທີ່ແອດຢາກແນະນຳໃຫ້ລູກຄ້າທຸກທ່ານເນາະ ກັບກຳພ້າບິວເດີທຸກຄົນໄດ້ນຳໄປໃຊ້.